ຟັງຊື່ລະມ່ວນແທ້ມ່ວນວ່າ. ບັດທາງໃນລະປາໂທ້ ພີ່ນ້ອງ ຢ່າມາຕັ້ງຊື່ແນວນີ້ຊະ. ນ້ອງບົວລອຍກັບນ້ອງວິພານະ ຜູ້ໃດຍັງຈື່ເດ້? ຜູ້ໃດຍັງຈື່ນ້ອງບົວລອຍກັບນ້ອງວິພາ? ນ້ອງບົວລອຍມາຢາມເດືອນເຈັດ ຖ້າເອົາຂອງຕ້ອນຂອງຝາກມາຫຼາຍແທ້ຫຼາຍວ່າ. ນ້ອງວິພາມາຢາມເດືອນເກົ້າ. ສະບາຍດີພີ່ນ້ອງ. ສະບາຍດີ ສະບາຍເລີ ໂລຈິມ ລອຍິມກົນ ສະບາຍດີໝົດສູ່ຄູ່ສູ່ຄົນເນາະ. ບໍ່ວ່າຢູ່ທາງພາຍໃນແຂວງ ຫຼືວ່າຕ່າງແຂວງ ທົ່ວປະເທດລາວເນາະ. ອັນໃດກະຢ່າເນາະ. ພີ່ນ້ອງຍັງຈື່ບໍ່? ຍັງຈື່ບໍ່? ຈື່ອັນນ່າ ຜູ້ສາວຊື່ງາມໆ ມີສອງຄົນ ຍັງຈື່ບໍ່? ບົວລອຍກັບວິພາ. ໂອ້ ບົວລອຍກັບວິພາເຮັດບໍ່ແມ່ນງ່າຍໂຊຍ ຊຸມເຈົ້າ. ຊ່ວງໃກ້ຊິດຳນາເນາະ ເດືອນເຈັດກັບເດືອນເກົ້າ. ໂອ້ ເດືອນເຈັດ ນ້ອງສາວບົວລອຍມາຢາມ ເອົາຂອງຕ້ອນຂອງຝາກມາໃຫ້. ໂອ້ຍ ຕາຍ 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 ບໍ່ຢາກຮັບຈັກໜ້ອຍ ກໍຈຳເປັນໄດ້ຮັບ ພີ່ນ້ອງເອີຍ. ເດືອນເກົ້າ ພັດແມ່ນນ້ອງວິພາມາຫາອີກ ເອົາຂອງຕ້ອນຂອງຝາກມາໃຫ້ຢ່າງຍິ່ງໃຫຍ່. ໂອ້ ວ່າຊິບໍ່ຮັບອີກລະ ຍອມລະ. ບົວລອຍກໍເອົາໃຫ້ຫຼາຍແຮງ ວິພາພັດ ເອີຍ ເອົາໃຫ້ອີກ. ໂອ້ຍ ຕາຍ ພີ່ນ້ອງເອີຍ ຕາຍ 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 ກໍຈຳເປັນໄດ້ຮັບ. ສູ້ຊົນມາ ຈົນຮອດເດືອນ 11 ເດືອນ 11 ນີ້ຢູ່ຊຽງຂວາງກຳລັງເກັບກ່ຽວເຂົ້າໄກ່ນ້ອຍ ພັດມາລົງອີກວັນທີ 1 ເດືອນ 11 ເບິ່ງແໝ. ໂອ້ຍ ເຮັດແນວໃດເນາະ ຕາຍ ຕາຍ. ອັນນີ້ແມ່ນຊື່ເພິ່ນເລີ ຊື່ນ້ອງສາວເພິ່ນເລີ. ບໍ່ຮູ້ຊື່ ຊື່ຝົນຟອຍບໍ ຫຼືວ່າຝົນແຮງບໍຊີ້. ໂອ້ ນ້ອງບົວລອຍກັບວິພາ ເພາະວ່າເອົາຂອງຕ້ອນຂອງຝາກມາໃຫ້ເດ້. ໂອ້ ບໍ່ຢາກຮັບຈັກໜ້ອຍ ມາຝາກໃຫ້ພີ່ນ້ອງທົ່ວປະເທດ. ໂອ້ ຍອມເນາະ ເທື່ອມື້ຈະມາແນວນີ້ນະ ມາລະມາດີແດ່ ນ້ອງອັນບົວລອຍກັບນ້ອງວິພານະ. ອັນນີ້ມາ ມາແລ້ວເອົາຂອງຕ້ອນຂອງຝາກມາ ເອີຍເນາະ ທັງແບກທັງຫາບ ກໍຈົນບໍ່ຮ້ອນ ອັນຮັບຫັ້ນນະ ຂອງຝາກແນວນີ້ກໍຢ່າຊະ ເທື່ອມື້ບໍ່ເອົາໃຫ້ຊະ ປີມື້ບໍ່ຕ້ອງເອົາໃຫ້ເດີ ແນວນີ້ເດີ. ຊິມີນ້ອງສາວຜູ້ໃດມາກໍຢ່າຊະ. ຟັງຊື່ລະມ່ວນແທ້ມ່ວນວ່າ. ບັດທາງໃນລະປາໂທ້ ພີ່ນ້ອງ ຢ່າມາຕັ້ງຊື່ແນວນີ້ຊະ. ນ້ອງບົວລອຍກັບນ້ອງວິພານະ ຜູ້ໃດຍັງຈື່ເດ້? ຜູ້ໃດຍັງຈື່ນ້ອງບົວລອຍກັບນ້ອງວິພາ? ນ້ອງບົວລອຍມາຢາມເດືອນເຈັດ ຖ້າເອົາຂອງຕ້ອນຂອງຝາກມາຫຼາຍແທ້ຫຼາຍວ່າ. ນ້ອງວິພາມາຢາມເດືອນເກົ້າ ກະຊັ້ນມາຕ້ອນດຽວ. ມາຢື້ມາຢາມກໍມາຕ້ອນດຽວ ແນວມັນມ່ວນມັນຊື່ນແດ່ເນາະ. ໄປພຸ້ນກິນປາ ມາພີ້ກິນເຂົ້າເນາະ. ຂ້ອຍແລະເຈົ້າຮັກແພງດຽວຄືກັນເນາະ. ເພງເຂົາກໍຍັງເອີ້ນໃສ່ ເຂົາຍັງຮ້ອງໃສ່ເດ້. ບົວລອຍ ອ້າຍຮັກບົວລອຍຈົນສຸດຫົວໃຈ ເຖິງຢູ່ບ້ານດົງແດນປ່າ ຢ່າລືມສັນຍາເດີບົວລອຍ. ອ້າຍ ແລ້ວນ້ອງບົວລອຍເອີຍ ນ້ອງວິພາເອີຍ ໂອ້ ເນາະ ຜູ້ໃດກໍຊິໄດ້ຮັບບັກຫຼາຍໆລະ ຂອງຕ້ອນຂອງຝາກຈາກສອງຄົນນີ້ ຈາກສາວສອງຄົນນີ້ ວ່າຊັ້ນຊະເນາະ. ວ່າພໍຫອມປາກຫອມຄໍເດ້ພີ່ນ້ອງເດີ. ເອົາ ພົບກັນໃໝ່ໃນໂອກາດໜ້າ. ສຳລັບໂອກາດນີ້ສະບາຍດີ ສະບາຍເລີ.